ຕົ້ນວ່າ ເຈົ້າທີ່ເຈົ້າພູມ ເຈົ້າທີ່ເຈົ້າທາງ ສິ່ງສັກສິດທັງຫຼາຍ ທີ່ປົກປັກຮັກສາ ຊາວເມືອງຄຳເກີດທີ່ນີ້ ທຸກທ່ານທຸກຄົນ ທຸກຕົນ ຈົ່ງໃຫ້ພ້ອມໃຈກັນມາ ປະຕາອະນຸໂມທະນາ ສາທຸການ ຮັບເອົາຜົນທານ ນຳຝູງຂ້າທັງຫຼາຍ ແດ່ກໍຂ້າເທີນ. ທານັງເມ ປາລິສຸດໂທ ອະນຸໂມທາມິ. ອະວິວານີ ປັດຕະວາ ປະຕິປັດຕັງ ອະຫັງ ປູເຊມິ. ຂໍໃຫ້ທຸກທ່ານຜູ້ໃດພໍເຂົ້າໃຈເປີດຝາບາດເດີ ເຊີນເປີດຝາບາດໃຫ້ແດ່ເດີ. ເປີດຝາບາດເດີ ແລະຕໍ່ໄປຂໍເຊື້ອເຊີນທ່ານການນຳທຸກທ່ານ ພ້ອມດ້ວຍຜູ້ເຖົ້າຜູ້ແກ່ ພໍ່ແມ່ອາວອາປ້າລຸງ ຊາວເມືອງຄຳເກີດທຸກທ່ານທຸກຄົນ ກຽມອົກກຽມໃຈໃສ່ບາດເດີ ຕາມປະເພນີເດີ ໃສ່ບາດເດີ ເຊີນ. ຕໍ່ໄປນຳພະສົງເພິ່ນຈະໄດ້ສູດ. ຍິງເຂົ້າໃສ່ບາດແດ່ ສາວແດ່ ຍິງງາມໆ ມາ ໜຶ່ງ ສອງ ໂອເຄ. ແມ່ນໃຫ້ຍິງງາມໆ ໜຶ່ງ ສອງ ຍິງງາມໆ ແມ່ ໜຶ່ງ ສອງ ຍະຖາ ສັກກາລະຕະນານິ ຕັດຕະນະ ສັກກາລະ ປະວັດຕັນຕຸຕິ ພຸດທະ ທຳໂມ ນຸລາ ສະປຸລິສະ ທັງຫຼາຍ ໂກຕິ ອຸປາທາໂນ ອັນວ່າບາບທັງຫຼວງທັງຕາຍ ອັນໃດອັນໜຶ່ງກໍດີ ກໍຢ່າໄດ້ບັງເກີດມີແກ່ທ່ານ. ລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະ ຣັງ. ເງິນໄດ້ມື້ນີ້ເນາະ ບັນທຶກໃຫ້ຕົງເນາະ ເງິນກີບໄດ້ 140,155,500 ກີບ ແລະ ເງິນບາດ 3,500 ບາດ ພ້ອມກັບເງິນໂດລາ 100 ໂດລາ ພ້ອມກັນຍົກມື ສາທຸ ສາທຸ ສາທຸ. ຂໍໃຫ້ພວກຂ້ານ້ອຍມີສຸຂະພາບແຂງແຮງ ຊື້ໄດ້ຂາຍໝານ ລ່ຳລວຍ ມີເງິນມີຄຳ ເຫຼືອກິນເຫຼືອໃຊ້ ໄດ້ກິນໄດ້ທານຕໍ່ໄປເທີ້ນ. ສຸດໃຈອີ່ຫຼີງານນີ້ ສາທຸ. ອ້າວ ບາດນີ້ ໂອ້ ສຸດຍອດ ສຸດຍອດ ແນວນີ້ລະ ເຮັດບຸນຄັກໆ. ປັດຈຸປັດໄຈທັງໝົດທັງມວນ 140 ລ້ານ ມອບໃຫ້ກັບທາງເມືອງຄຳເກີດ ໃຫ້ຊື້ເຄື່ອງອຸປະກອນທາງການແພດ ແລະກະຊ່ວຍໂຮງຮຽນ. ກໍຂໍໃຫ້ພໍ່ອອກແມ່ອອກໄດ້ຮັບໄດ້ຮູ້ນຳກັນວ່າ ປັດຈຸປັດໄຈທັງໝົດທັງມວນນີ້ ມີພໍ່ແມ່ຄູບາອາຈານເປັນສັກຂີພະຍານ ແລະກະທາງຄະນະເມືອງເຮົາເປັນສັກຂີພະຍານໄດ້ຮ່ວມກັບພໍ່ອອກບົວພອນ ສູນການຄ້ານິຍົມລາວ ຢູ່ເມືອງຄຳເກີດ ແຂວງບໍລິຄຳໄຊນີ້ລະ. ຂໍໃຫ້ເຈົ້າພາບເຈົ້າສັດທາເຮັງໆ ລວຍໆ ປັງໆ ເດີ.